ຄັກໆໆ ພີ່ນ້ອງເອີຍ ເຮືອນນ້ອງນ້ອຍ. ຈັ່ງໃດ ມີແບບແຜນຊິເພີ່ມເສົາບໍ່? ຮະ? ເກາະທາງໜ້າບັດ ນະວະ ກິນແລ້ວເນາະ ບໍ່ໄດ້ຈົກກົ້ນເດ້. ໂຍ ຈົກກົ້ນມາ ວ່າດອກເຮີ້ຍເນາະ ວ່າແຕ່ກົ້ນເລີຍ. ອ່ະ ກິນກໍກິນຊະ. ຖາມເພິ່ນກິນນີ້ ເພິ່ນວ່ານະຢູ່ ເພິ່ນວ່າຊິຊອຍ. ວ່າ ມີແລ້ວເນາະ ຮະ ເພິ່ນວ່າໃຫ້ເຮັດຖານຫຼັງໃຫຍ່ຖານວ່າຊັ້ນ. ສຳເຮົານີ້ອີ່ຫຼີກໍຕ້ອງໄດ້ແທກໄມ້ອອກມາເລີຍແລ້ວເນາະ. ບໍ່ ຄືວ່າໄມ້ເຮັດຫຼັງໃຫຍ່ຖານ ແລ້ວກໍຄືວ່າເຮົາຕັ້ງເສົາ ແລ້ວກໍອັນນັ້ນ ຄືເພິ່ນໃສ່ຝາຫັ້ນແຫຼະ. ແບບສົມມຸດເຮົາຊິອອກມາຈັກເຊັນໆ ແລ້ວກໍອັນຄືເຈົ້າເວົ້າຫັ້ນເນາະ ເຮັດດັງເສົາໃຫຍ່ໄວ້ເລີຍກໍໄດ້. ແຕ່ວ່າ ແຕ່ກໍຍັງບໍ່ຢາກຮ້ອຍເດ້ ຄືວ່າຖານ ທາງເພິ່ນ ເພິ່ນຊື້ ຝາກເງິນມາກ່ອນວ່າຄືໃດ ເພາະວ່າ ກູບໍ່ໝັ້ນໃຈ. ໂອ້ຍ ທາງພໍ່ຊ່າງເພິ່ນກໍກົງໂກ້ກົງໂກ້ຢູ່ ພີ່ນ້ອງເອີຍເນາະ. ໂທ້ ຊ່ວງບ່າຍໂມງເນາະ ແດດໄດ໋ພີ່ນ້ອງເອີຍ. ຍັງບໍ່ລົງພັກຜ່ອນບໍ່ທາງນັ້ນ? ພີ່ນ້ອງເນາະ ຈັ່ງໃດທາງບ່າວຕ້າເອງກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງ. ອັນນີ້ກະຢູ່ບ້ານເຮືອນນ້ອງນ້ອຍຄືເກົ່າພີ່ນ້ອງເອີຍເນາະ. ທາງພໍ່ຊ່າງເພິ່ນກໍເອົາລູກມືມາເພີ່ມພີ່ນ້ອງເນາະ. ມີຊ່າງສອງຄົນເດ້ມື້ນີ້ ເພິ່ນຂຶ້ນໄມ້ອີ່ຫຍັງມັນຮຽບຮ້ອຍແລ້ວລະພີ່ນ້ອງເນາະ. ໄດ້ຍິນນ້ອງພັດໄຊວ່າຈັ່ງໃດ ຄຸຍກັນເລື່ອງຊິເພີ່ມເສົາບໍ່ພີ່ນ້ອງເນາະ. ຖ້າຊື້ເສົາອອກມາເພີ່ມອີກຈັກສາມຕົ້ນຊັ້ນເນາະ. ຖ້າວ່າຊື້ອອກມາຈັກສາມຕົ້ນນີ້ ພໍດີແລ້ວແຫຼະບາດນີ້ພີ່ນ້ອງເອີຍ. ມັນກໍສ່ຳກັນກັບເຮືອນນ້ອງສາຍຟ້າ ຫຼືວ່າເຮືອນນ້ອງບຸນທະວີພີ່ນ້ອງເນາະ. ຖ້າວ່າຊື້ເສົາເພີ່ມນະ ເປະເລີຍພີ່ນ້ອງ ອັນດຽວກັນເລີຍ. ແຕ່ວ່າງົບນີ້ແຫຼະພີ່ນ້ອງເນາະ ເຮົາກໍບໍ່ຮູ້ວ່າທາງນ້ອງເພິ່ນມີຫຼືບໍ່ ຫຼືວ່າຈັ່ງໃດ. ກິນເຂົ້າແລ້ວບໍ່ພໍ່? ກິນແລ້ວ. ໂອ້ຍ ບໍ່ໄດ້ຖ້າກັນເດ້ນີ້ ກິນເຂົ້າກະ. ໂອ້ຍ ນີ້ ກິນແຕ່ເຂົ້າເຊົ້າແມ່ນບໍ່? ເຂົ້າທ່ຽງເດ້ຊະ ເຂົ້າທ່ຽງເດ້ກິນເດ້. ໄຄຢູ່ຊັ້ນ ຄົງກະດຽວວ່າກິນເຂົ້າທ່ຽງແລ້ວນະ. ໂອ້ ຖືວ່າໄວເຕີບເນາະ ໄວເຕີບເນາະ ວ່າມາແລ້ວພຸ້ນແຫຼະ. ອັນນີ້ມັນນີ້ ໂອ້ ບໍ່ຫຼຸດຕິເນາະ ສອງສາມດອກແລ້ວຈ້ຳໃສ່ນີ້. ໂອ້ ຄັກໆໆ ພີ່ນ້ອງເອີຍ. ເຮືອນນ້ອງນ້ອຍ ຈັ່ງໃດ ມີແບບແຜນຊິເພີ່ມເສົາບໍ່? ຮະ? ເກາະທາງໜ້າບັດນີ້. ມາຫຍັງ? ມາຫຍັງ? ບ້າ ຄົນນີ້ຊື່ ບໍ່ແມ່ນໜູເດ້. ຖ້າເຮົາຊິຕໍ່ອີ່ຫຼີນີ້ ຕ້ອງໄດ້ເພີ່ມໄມ້ແຫຼະເນາະ ເພີ່ມແຫຼະ. ທາງບ່າວນິວກັບບ່າວຍາວ ຕາມບໍ່ທັນຮອດພີ່ນ້ອງເນາະ ຂໍຕາມາກ່ອນ. ມັນກະເອົາລົດບ່າວຍາວເພິ່ນໄປສອບພີ່ນ້ອງ ຄວັນຕວດຕວດໄປເມື່ອວານ. ໂອ້ ຖ້າພໍ່ລາວບໍ່ໄດ້ອອກມາບໍ່ມື້ນີ້ເນາະ ພໍ່ນ້ອງນ້ອຍເພິ່ນນີ້ ເຂົາເຂົ້າໄປແລ້ວ. ເພິ່ນມີວຽກບໍ່? ໄປ 10 ໂມງນະ. ຮະ? 10 ໂມງນະ. ນີ້ກະ 12 ໂມງ 30 ນາທີ ພີ່ນ້ອງເນາະ. ໄປລົງກ່ອນພີ່ນ້ອງເນາະ ແດດ ຊ່າງກໍບໍ່ພັກຜ່ອນບໍ່ ກິນເຂົ້າກິນນ້ຳແລ້ວ ມີຫຍັງກິນກໍສູ້ກັນກິນກ່ອນແຫຼະ ເວລາທີນີ້ມັນຫິວແຫຼະ ດຽວເຫັນອັນຍ່າງກະແຊວນຳໄຮ່ນາກໍຢາກກິນຊອຍຈຸແຫຼະ. ໂອ້ ສຳໄດ້ຕໍ່ອອກມານີ້ກໍພໍດີແລ້ວບັດເນາະ ຈຳກັນໄດ້ກັບເພື່ອນນ້ອງສາຍຟ້າ. ເອົາພວກຜັກຂີ້ເຫຼັກໃຫຍ່ຍ່ອງໃສ່ກ່ອນ. ໂອ້ຍ ເອົາ ສະບາຍດີເດີທາງນີ້ ຍົກກ່ອນ ຍົກກ່ອນຊະເນາະ ຍົກກ່ອນ ໂດຍ ໂດຍ ເອົາ ຍົກເຮັດຄັກແມ່ນບໍ່? ເປັນໄດ້ເຮີ້ຍ ອຶ່ງນະ ຍັງຢູ່ບໍ່? ຕາຍ ຈະໄປຊື້ມາໃສ່ຫຼືບໍ່? FC ເພິ່ນຫົວຢູ່ເນາະ ໂອ້ຍ ວ່າຊັ້ນ ໄຫ້ນຳອຶ່ງ ເພິ່ນວ່າຄັກໆໆ ວ່າຊັ້ນເນາະ ມ່ວນຫຼາຍວ່າຊັ້ນ ເປີດຂຶ້ນມາກໍຫົວໃສ່ຄົດໃສ່ໂຄວ່າຊັ້ນ ປີ້ງບໍ່ລະບາດນັ້ນ? ຈັກພໍ່ເອົາໄປທາງໃດ? ໂອ້ຍ ປີ້ງແລ້ວຊັ້ນ ບໍ່ໃຫ້ພໍ່ເອົາໄປປ່ອຍ. ບໍ່ ທີແລກບ່າວຕ້າກໍວ່າຊິຊື້ມາຕ້ອນຢູ່ນະ ເບິດຄົນຂາຍແລ້ວບໍ່ມີ ອີ່ຫຼີບໍ່ມີ ຈັກໄດ້ນ້ອງນິວເລີຍຊື້. ນ້ອງນິວຂຶ້ນມາແລ້ວເຫັນໂລດບ່ອນຫັ້ນ ອັນຊາວເທວະດາ. ບໍ່ມີ ມານຳກັນນ້ອງນິວກໍ ເຈົ້າໄປໄດ້ໂລດ ມີເບິດ ນັ້ນຕາມຫຼັງມານຳກັນ ໄປແວ່ປ້ຳນ້ຳມັນນະ ບໍ່ເຫັນອອກມາເລີຍດຽວນີ້. ເອົາຕົວະຊັ້ນ ຕະກີ້ວ່າຊິຊື້ຄູ່ໜຶ່ງຕະກີ້ນະ ໄຫ້ ໄຫ້ ຈະໄຫ້ແລ້ວກໍກະເດຍແທ້ເນາະ. ທຳໄວ້ ນີ້ກໍມີຈອກມີຫຍັງກໍຍິນໃຫ້ກິນນະ ກູ ເອີຍ ຂ້ອຍປ່ອຍກະສອບໄປບໍ່ ໄປ ໄປບໍ່ ຫາຂຸດມາຕາມຮູມັນນັ້ນແຫຼະ ໄກນີ້. ໂອ້ຍ ເອົາໄກກໍໄປ ຈຳຄົນຢາກໄດ້ເນາະ. ຫາຂຸດເນາະ ບໍ່ໄປ ບໍ່ໄປ ຢູ່ນີ້ ມັນກໍຢູ່ວຽນແຖວນັ້ນນີ້ແຫຼະ. ກິນນາຍເຫັນ ລະວ່າຂີ້ມື ກິນແລ້ວເນາະ ບໍ່ໄດ້ຈົກກົ້ນເດ້. ໂຍ ຈົກກົ້ນມັນ ວ່າດອກເຮີ້ຍເນາະ ວ່າແຕ່ກົ້ນເລີຍ. ກິນກໍກິນຈ້ະ. ເອົາຫຍັງ ເມື່ອຍລົດຂ້ອຍ. ຊິຂາຍນ້ຳ. ເອົານ້ຳຫຍັງ? ເອົາເປັບຊີ ເປັບຊີ ເປັບຊີ ລະຢາກເດີ. 5,000 ບໍ່? ໂອ້ ພໍ່ຊ່າງເຈັບໃຈແຮງ ເລກໝູເຈົ້າເຮັດເສັ້ນນີ້ຫວານ. ໂອ້ ໄປໄວ້ ໂອ້ ໄດ້ກິນຮຽບຮ້ອຍແລ້ວ ມັນໃຫ້ໂຊກລະເນາະ. ເບິ່ງແດ່ທາງນີ້ ກຸ້ຍເນາະ ມັວແຕ່ເວົ້າ ມັນເຫ່ຍແລ້ວຫັ້ນ. ເຫັນລົງຕະລຸ່ມຕະລ່າງອີກ ມື້ແລງເອົາອີກ. ໂອ້ ມື້ອື່ນ ມື້ອື່ນກ່ອນ ບໍ່ແລ້ວກໍຊິຜັນໃໝ່. ມື້ຄືນນີ້ບໍ່ໄດ້ຜັນ ມື້ຄືນ. ໂອ້ ມີແຕ່ເມຍແຫຼະຜັນວ່າໄປນຳຜູ້ສາວມື້ຄືນ. ໂອ້ ໂຫດແທ້ລະ ຕື່ນມາຮ້າຍຫົວແຕ່ດຶກໆ. ເອົາແລ້ວນ້ອງພັດໄຊກັບ ບໍ່ແມ່ນ ນ້ອງອັນນິວກັບບ່າວຍາວໄປທາງໃດວະ? ຖ້າກິນເຂົ້າແລ້ວບາດນີ້ ເພິ່ນວ່າເພິ່ນຊິຕົ້ມໄກ່ຊົ່ວ ໄກ່ຊົ່ວເນາະ. ມານຳຫຼັງກັນນີ້ແຫຼະ ຊິງບັ້ນໆມາບັດແວ່ນບ່ອນນັ້ນ ບໍ່ຫີນກາວຫະ ຈ້ອຍແວບ ແວ່ບ່ອນບໍ່ຫີນກາວໄດ້ ບ່ອນເຈົ້າໄປບຸນມື້ນັ້ນໄດ້ ບໍ່ເຫັນ. ໄປບຸນບໍ່ພຸ້ນນະ? ນີ້ໄປບຸນມື້ນະ. ໂອ້ຍ ໄປກາງເວັນພຸ້ນເນາະ ກາງຄືນແລ້ວ. ເພິ່ນເວົ້າ ຖາມເພິ່ນກິນນີ້ ເພິ່ນວ່ານະຢູ່ ເພິ່ນວ່າຊິຊອຍ ວ່າ ມີແລ້ວເນາະ ຮະ ເພິ່ນວ່າໃຫ້ເຮັດຖານຫຼັງໃຫຍ່ຖານວ່າຊັ້ນ. ຈຳເຮົານີ້ດີກໍຕ້ອງໄດ້ແທກໄມ້ອອກມາເລີຍແລ້ວເນາະ. ບໍ່ ຄືວ່າໄມ້ເຮັດຫຼັງໃຫຍ່ຖານ ແລ້ວກໍຄືວ່າເຮົາຕັ້ງເສົາແລ້ວກໍອັນນັ້ນນະ ຄືເພິ່ນໃສ່ຝາຫັ້ນແຫຼະ. ແບບສົມມຸດເຮົາຊິເອົາອອກມາຈັກເຊັນໆ ແລ້ວກໍອັນຄືເຈົ້າເວົ້າຫັ້ນເນາະ ເຮັດດັງເສົາໃຫຍ່ໄວ້ເລີຍກໍໄດ້. ແຕ່ວ່າ ແຕ່ກໍຍັງບໍ່ຢາກຮ້ອຍເດ້ ຄືວ່າຖານ ທາງເພິ່ນ ເພິ່ນຊື້ ຝາກເງິນມາກ່ອນວ່າຄືໃດ ເພາະວ່າກູບໍ່ໝັ້ນໃຈ. ວ່າແລ້ວຖ້າວ່າ ມັນຊິໄດ້ຢຸດງານອີກເນາະ. ຖ້າວ່າໄດ້ເຮັດແລ້ວນີ້ ຖ້າວ່າຄືແບບມີການປ່ຽນແປງກໍແມ່ນໄດ້ຕັດໄມ້ແລ້ວບັດນີ້ ໄດ້ຮື້ແລ້ວບັດນີ້. ແຕ່ວ່າເພິ່ນເວົ້າວ່າເພິ່ນຊິຊ່ອຍ ເພິ່ນຊິຊ່ອຍກ່ອນ ເພາະວ່າແຕ່ວ່າເປັນເພື່ອນຮ່ວມງານເພິ່ນຫັ້ນນະ. ບາງເທື່ອກໍເປັນໄປໄດ້ນະ ວ່າບໍ່ໃຊ່ ຄືບໍ່ຊ່າງມັນຄິດເດ້ວ່າ ແມ່ນໆ ບັດເພິ່ນມາແລ້ວກໍເພິ່ນຊ່ວຍແລ້ວ ໄດ້ຮອດໃນມຸງກໍມີ. ຄາດເຮົາຊິໄດ້ນັ້ນບໍ່ໄດ້ຍາກໃດ. ແມ່ນ ຂອງເຮົາຢູ່ໃກ້ກັບ ຕົວນີ້ມາວ່າເອົາ ໄມ້ ໂທດວ່າເພິ່ນບໍ່ຊ່ອຍ ໄດ້ບໍ່ເຮັດ ເຮັດໄດ້ບັດ ມາເຂົ້າໃໝ່. ເພາະເຮົາບໍ່ທັນໄດ້ຕັດໄມ້ຕັດຕອກ. ບໍ່ຊ່ອຍ ບໍ່ຊ່ອຍກໍເຄາະໄມ້ອອກ ແລ້ວກໍຕັດລົງໃໝ່ແລ້ວບັດນີ້. ຄືວ່າໄດ້ໃຊ້ໄມ້ດັງ ຈັບຈຸດພຸ້ນກໍແມ່ນຢູ່ແລ້ວ ມັນເວົ້າເລື່ອງຕອງມາທີ່ນະ ມັນເວົ້າເລື່ອງຄວາມມາດຕະຖານ ເປັນຫຍັງໃຫ້ມັນດຶງໃສ່ກັນ ເພາະວ່າ ຕົວນີ້ມັນເປັນ 6 ຄູນ 7 ຢູ່ແລ້ວ ມາດຕະຖານຢູ່ແລ້ວ. ເພື່ອເພິ່ນຊິ ເພິ່ນກໍເພື່ອເພິ່ນເກັບເງິນເກັບຄຳເນາະ ພໍ່ຊ່າງເນາະ. ໂອ້ ພໍ່ຊ່າງກໍເກັບຈົນເມື່ອຍແລ້ວ. ເອົາໂລດ ຢາກໄດ້ໃຫ້ລູກ ຈັກເຮັດໄດ້ໃດຈັ່ງຊິໃຊ້ອັນເບິດເງິນນີ້. ມັນໜ້ອຍໂພດ ໜ້ອຍ ຈັກເຮັດໄດ້ໃຊ້ເບິດເດືອນກ່ອນນີ້. ບໍ່ໝົດ ບໍ່ໝົດ ເຮັດຫຍັງກໍບໍ່ໝົດ. ຍັງເບິດເງິນ ເງິນນະ ເງິນຄືເດືອນ. ໂຍ ມັນບໍ່ທັນເບິດເດືອນແລ້ວ ມັນເບິດກ່ອນແລ້ວໄດ໋. ເຮັດໄດ້ໃຊ້ເບິດເດືອນວ່າ ແຕ່ເງິນນະເບິດ ເດືອນນະບໍ່ທັນເບິດ. ພາກັນຄິດຢູ່ດຽວນີ້ເວີຍ ເຮັດໄດ້ຊິນອນບໍ່ໄດ້ຊິໄປ ນອນນີ້ບັດທ່ຽວເມືອ ຂ້ອຍບັດຢາກນອນຂັດກັນ. ບໍ່ ຊ່ຳນອນນັ້ນ ຊື້ຜ້າຢາງມາອີກອັນໜຶ່ງ. ບໍ່ ມັນນອນບໍ່ໄດ້ດຽວນີ້. ເປັນໃດ? ພາລະຫຼາຍ. ອໍ ລູກນ້ອຍ. ບໍ່ ບໍ່ກ່ຽວ ຕົວນັ້ນສະບາຍ. ພໍ່ນີ້ລຸກໜຶ້ງເຂົ້າເປົ່າໄຟເອງ ມັນແບບວ່າມັນຢູ່ຄົນລະບ່ອນເດ້ ແບບວ່າຍັງເດັກນ້ອຍ ເວົ້າຂໍໂທດນຳເລີຍ ເພິ່ນຍັງບໍ່ຢາກໃຫ້ຖືກອາກາດ ຝົນຕົກຟ້າລົງ ຢ້ານລູກຫຼານປຽກ. ເຖົ້າກັບແມ່ເຖົ້າຍັງເອົາເມືອໄວ້ຢູ່ເຮືອນ. ຢ່າລະ ຢູ່ນຳພໍ່ເຖົ້າແມ່ເຖົ້າ ຢູ່ຫຼານເພິ່ນນັ້ນກໍໄດ້. ໂອ້ຍ ກໍຢູ່ນຳເພິ່ນກໍ ຂອງຢູ່ຂອງກິນເດ້ ເຮົາກໍໄປຊ່ວຍເພິ່ນ ບໍ່ຊື້ກິນໃຫ້ພໍ່ເຖົ້າ ໄປງົມປູງົມຫອຍ ກໍໃຫ້ໄດ້ຢູ່ເຝົ້າຫຼານ. ເອົ້າ ເຖົ້າ ອັນນີ້ກໍແມ່ເຖົ້າກິນ. ເອົາເງິນນີ້ແຫຼະເພິ່ນ ມາຫາເງິນ. ໂອ້ຍ ຄັນມັນໄດ້ ມັນກໍເບິດບໍ່ໄດ້ຄືກັນຄືເກົ່າ. ຢ່າລະ ບໍ່ຕ້າ ບໍ່ເວົ້າດອກ ພໍ່ຊ່າງລາວເຮັດງານມັນຮ້ອນກ່ອນນະ. ຈະໄດ້ແພງ. ແພງຫັ້ນແຫຼະລູກ. ແຕ່ວ່າວັດອັນນັ້ນອັນນີ້ບໍ່ໄດ້ແທ້ກະ ແຕ່ຂະໜາດນ້ອງນ້ອຍເຖົ້າແລ້ວ ພໍ່ລາວບໍ່ໃຫ້ມັນຊວດດິນຫວ່ານ. ແຕ່ໄຂ່ມື້ ອຸ້ຍ ລາວວ່າ ເພິ່ນກໍຍັງດີເດ້ ເພິ່ນ ລູກສາວຜູ້ດຽວລາວວ່າ ບໍ່ໄດ້ໄວ້ຊວດນີ້ລາວວ່າ ຊວດເອງເມື່ອວານນີ້ ຊວດລາວເຮັດ. ແພງເນາະ. ແພງບໍ່? ລາວບໍ່ໄດ້ເຄີຍຕີເທື່ອບໍ່? ບໍ່. ບໍ່ໄດ້ເຄີຍຮ້າຍເທື່ອ. ບໍ່ໄດ້ເຄີຍຮ້າຍບໍ່? ບໍ່. ເຕະເອົາໄປເລີຍ. ເອົາເດີ ຊຸມເຈົ້າເມື່ອວານນີ້ຈົ່ມເດ້ ຈົ່ມນຳລູກ ລູກຢາກໄຫ້ນຳອຶ່ງວານນີ້. ເອີຍ ລາວວ່າມື້ອື່ນອ້າຍກໍຊື້ມາຕ້ອນແລ້ວ ລາວວ່າ. ໂອ້ຍ ລາວວ່າຊິຢາກຮ້າຍຫຍັງ ລາວມື້ອື່ນອ້າຍກໍຊື້ມາຕ້ອນ ລາວວ່າ. ບໍ່ຕ້າກໍວ່າຊິຊື້ມາຢູ່ ບັດມາບໍ່ເຫັນຄົນຂາຍອຶ່ງກໍໄດ້. ລູກລາວບໍ່ຢາກໃຫ້ພໍ່ນອນເຮືອນນຳ. ໃຫ້ນອນ ໃຫ້ນອນນອກຕິ ບໍ່ຢ້ານຍຸງຄົບເດ້ບໍ່? ນອນ ນອນຢູ່ໃນຄວາມລາວແພງຫັ້ນ ລາວມານອນຕາກຝົນຕາກເນາະ. ມື້ນັ້ນກໍເອົາຜ້າຢາງຕຸ້ມອີກ. ຜ້າຢາງ ໄປຕົ້ນມາເດ້ນະ. ໂອ້ ຢາກ ດັງປຽງໆ ອັນນັ້ນວ່າຢາກມີກ້ອງວົງຈອນຕອນນັ້ນເດ້ເນາະ ຕິດໄວ້ແທ້ນີ້ ເບິ່ງພາບແລ້ວຕອນນັ້ນ. ກິນເອົານ້ຳຂຽວ. ວ່າ ກະມື້ຄືນນີ້ລາວຄືຊິນອນສະບາຍຢູ່ມື້ຄືນນີ້. ໂອ້ຍ ຍັງຫັດໃຈບໍ່ໄດ້. ໃສ ລາວໄປໃສ? ໄປເມືອແລ້ວ. ເມືອງາແລ້ວ. ໄປທາງໃດ? ລືມສັງເກດເບິ່ງຮ້ານ ອັນໃກ້ໆນີ້ເພິ່ນກໍຂາຍໄມ້. ຮ້ານຕົວໃດ? ໃກ້ໂຮງຮຽນ ເຂົາກໍມີໄມ້ຂາຍບໍ່? ນາ ໃກ້ໂຮງຮຽນ ມີເບິດ. ຄົບບໍ່? ຈັກວ່າອ້າຍ ເພາະວ່າສົມມຸດວ່າມັນ ອ້າຍກໍບໍ່ໄດ້ຄ່ອຍສັງເກດ. ຢ້ານແນວເຮົາໄປສັ່ງແຕ່ພຸ້ນນີ້ ເພິ່ນຊິບໍ່ມາສົ່ງ. ແມ່ນ ໆ ມັນດັນໂຕດັນ ພຸ້ນແຫຼະ ດົງ ອັນທາງອັນແວ່ດົງເຫັນເດ້ ມັນນັ້ນຢ້ານເພິ່ນບໍ່ມາສົ່ງ. ແຕ່ວ່າຖ້າຮ້ານນັ້ນ ອ້າຍເຄີຍເອົາມາເຮັດເຮືອນສາວຕ້ານີ້ ເຊັດໜຶ່ງກໍມາ ຄະແນນໃຫ້ອັນຄ່ານ້ຳມັນ ເຊັດດຽວກໍມາເດ້. ຮະ? ກະຢູ່ເທິງໜ້າຕະຫຼາດດົງເຫັນນັ້ນແຫຼະ. ປີ ໃຫ້ອ້າຍໜ້ອຍແກ້ວ ຄ່ານ້ຳມັນລາວກໍ 150,000 ເຊັດດຽວກໍມາ ຄະແນນໃຫ້ລາວ 150,000 ປີກາຍນີ້ ປີກາຍນີ້ ແຕ່ວ່າດຽວນີ້ບໍ່ຮູ້ວ່າເທົ່າໃດ ຢ້ານພຸ້ນແຫຼະ. ຂ້ອຍ 300,000 ຊິມາຫຼືບໍ່? ເອົາ ເຮືອນສາວຕ້າປີກາຍນີ້ ເຊື່ອແຕ່ບໍ່ພໍ ຈົນໄດ້ໄປແກ້ເອົາເອງ ຕັດເອົາ ລົດບໍ່ສຸດກະຕັດ ບັດໄມ້ໂຊລາເຫຼືອ ໄມ້ໂຊລາແກ່ເມື່ອຄືນ. ໂອ້ ຍາກເຮັດເຮືອນຄູ່ມື້ເພື່ອຊິແລ້ວຫຼັງໜຶ່ງ. ເຫຼືອແລ້ວ ໃຫ້ນ້ອງນ້ອຍຂຸດຫຼັກໄປເຮັດຫ້ອງນ້ຳເດີ ເປັນໂຊລາເຈົ້າ ຈະເຂົ້າຫ້ອງນ້ຳ ແຕ່ວ່າເຮັດຫ້ອງນ້ຳຊົ່ວຄາວ ສະໝອຍ. ອັນນີ້ແຫຼະ ເອົາຜ້າຢາງອ້ອມແຖວນີ້ແຫຼະ ບໍ່? ບໍ່ນະ ເອົາໂພດໄມ້ນະ ເພິ່ນເລີຍວ່າຊິສ່ອງ ມັນຈັ່ງເຫັນ. ໂຢ ມັນກໍນານອອກແລ້ວ ເບັ່ງກໍນານອອກແລ້ວ ມັນອາຍເນາະ. ເວົ້າແລ້ວຊຸມອ້າຍ ປ້ອນໃສ່ແຖວນັ້ນນີ້ກໍຮຽບຮ້ອຍແລ້ວ. ໜ້ອຍຊະ. ໂອ້ໂກຍ ບໍ່ຍາກເນາະ ຢ້ານຜູ້ຍ່າຜູ້ຍິງຫັ້ນແຫຼະ. ແລ້ວພາເຂົ້ານີ້ຫິວເຂົ້າເດ້ບາດນີ້ເນາະ. ໃຜອັນວ່າເຮັດກິນນະ? ບ່າວນິວ. ບ່າວນິວໄດ້ມານຳກັນກັບອ້າຍນີ້ ແວ່ບໍ່ຫີນກາວແລ້ວເລີຍ ກັບບ່າວຍາວນະ ບໍ່ເຫັນເລີຍດຽວນີ້ນະ. ໂອ້ ເລີຍບໍ່? ຢ້ານເພິ່ນ ບໍ່ເຫັນເລີຍໄດ໋ ແວກຕີຕາລ້ຽວ ກິກໆໆ ວ່າ ບໍ່ຈັກໄກ່ລາວນະ ຢ້ານເພິ່ນແວະຊື້ໄກ່ເທົ່ານັ້ນ. ບໍ່ ມື້ເຊົ້ານີ້ນະ ອ້າຍໆ ເພິ່ນວ່າ ເຈົ້າອັນ ເອົາຢູ່ບໍ່ໃບຂີ້ຫູດ? ບໍ່ໄດ້ເອົາແລ້ວວ່າ ເຂົາມີຜູ້ວ່າຊິເອົາແລ້ວວ່າຊັ້ນ. ກັບອັນຫາອັນວ່າ ອັນແນວແຊບໆຫັ້ນເດ້ ໃບກູດໆຫັ້ນນະ. ບໍ່ໄປຫາໂລດແຖວເຮືອນນ້ອງອູອີ ບໍ່ມີອ້າຍ. ບໍ່ໄດ້ບໍ່ຈະເຮັດນະ ແກງແຫຼະ. ໃສ່ໆ ກິນແຫຼະ. ບໍ່ແມ່ນເຫັດຂີ້ໄກ່ເດ້ ເຫັດຂີ້ຫຍັງ ຫົວເຫັດປວກແຖວບ້ານອ້າຍເອື້ອງອອກນະ. ເຫັດປວກຫຍັງ? ປວກໃຫຍ່ນະ. ເຂົາເຈົ້າໄດ້ແຖວນີ້ເດ້ ເຈົ້າເຄີຍເອົາຢູ່ອຸ້ມເດ້. ໄປເລາະໂລດ ຊຸມນອກກໍອອກເລີຍ ສອງສາມມື້. ເຈົ້າເຄີຍໄດ້ແຖວໃດ? ໄປຫາໂລດ ແຖວບ້ານເຮົາໄດ້ດີນະ. ເຂົາໄດ້ ເຂົາໄດ້ ບ້ານນ້ອຍກິນລະສູງ. ເຈົ້າແມ່ບອນຫາບມາສົ່ງບໍ່ມື້ນີ້ເນາະ? ອ້າຍອອກແລ້ວ ອອກມາແລ້ວ. ອ້າຍບໍ່ໄດ້ເຂົ້າເດ້ ຊາດຕົ້ມອີກ. ນ້ຳມັນລົດກໍໜ້ອຍດຽວ ໃສ່ອັນ ແຮງບິດຫຼາຍ ມັນແຮງນີ້ ມາກັບເບົານິວ ເປືອງນ້ຳມັນ ມາກັບເບົານິວນະ. ເປັນໄດ? ມາໄວເດ້ ເລີຍກິກໆ ເລີຍກິກໆ ເປີດມາຫັ້ນ ຈະເໝາະໃຈເຢັນກໍດອກ ບາດນີ້ບໍ່ມາເທື່ອ. ແວ່ຫາໃບຂີ້ຫູດເທົ່ານັ້ນບໍ່? ຈັກນະ ແວ່ເທິງບໍ່ຫິນເກົ່າແຫຼະ ແວ່ຫັ້ນແຫຼະ ແລ້ວຈ້ອຍ ເປັນໃບຂີ້ຫູດຂີ້ເຫືອນແລ້ວ ກໍ ໄຟ ຊຸມໄຟຖ້າເດີ. ນີ້ເປັນພືດອັນນີ້ນັ້ນ ທາຢາແມງງອດ ຢາແມງງອດເຊົາເດ້. ເອີ ຢາແມງງອດ ເອົາຢາ ເປັນເຮົາທານີ້ ທາຢານີ້ບັດນີ້ ນ້ອງອັນ ນ້ອງນ້ອຍທາບາດດຽວນີ້ ເອົາເທື່ອນີ້ ເທື່ອສອງ ເຮົາທາແຕ່ໜ້າ ເມື່ອເຮົາກໍລ້າງອອກ ເຮົາລ້າງອອກ. ຊາອ້າຍເຄີຍເປັນຜືດເປັນຫຍັງຊີ້ແຫຼະ ທາຄືນດຽວກໍຍຸບແລ້ວ. ອັນນີ້ຈະທານ້ຳມັນແບບປະເພດນ້ຳມັນເຍືອງ ນ້ຳມັນງາ ຈະປະເພດຈະທານີ້. ເວົ້າເລື່ອງທາຢາແມງງອດນະ ມັນຊິເຢັນໆເນາະ ເຢັນອັນນີ້ ເຢັນ ເຢັນ ໄປເບິດເລີຍ ຈະເອົາໄປຢູ່ບ້ານ ຫຼອດໜຶ່ງ 20 ປາຍພັນນີ້ແຫຼະ ແມ່ນບໍ່ເນາະ ປະມານນີ້ 20 ປາຍພັນ. ອີ່ຫຼີ ມີເງິນໜ້ອຍປານນີ້ ວານນີ້ເດ້ ວານນີ້ເດ້ ເບິດແລ້ວບໍ່? ອ້າຍນະເບິດແລ້ວ ອ້າຍນະ ໃຫ້ເມຍໄປຊື້ເຄ້ກໃຫ້ລູກກໍ 150,000 ອ້າຍເຕີມນ້ຳມັນກໍ 100,000 ແລ້ວກໍຊື້ກິນເດ້ ຊິເບິດແລ້ວ 20 ພັນບໍ່ວານ 20 ກໍຄືວ່າໄດ້ສອງສາມເດ້ງພຸ້ນ ສອງສາມເດ້ງກັນນັ້ນແຫຼະ. ເຮົາບໍ່ໄດ້ແມ່ນລະເຮົາ ແມ່ນບໍ່? ແມ່ນບໍ່? ກໍໄດ້ 20 ພັນ ນີ້ເຕີມບັດ ເງິນພໍ່ຊ່າງຕິ? ແມ່ນແຫຼະ ເງິນພໍ່ຊ່າງ. ເບິດແລ້ວກໍເປັນຂອງພໍ່ຊ່າງ. ພໍ່ຊ່າງເນາະ ໂອ້ ຢາກເປັນລູກພໍ່ຊ່າງເດ້. ເປັນລູກໃດ? ຕາຍ ລູກລາວ ເນາະເຮີ້ຍ ແນວນີ້ແຫຼະເນາະເຮີ້ຍ ເງິນໂລດເນາະ ຈະມີເງິນໂລດ ມີແຕ່ຜູ້ຢາກເປັນລູກເປັນເຕົ້າ. ເປັນຮອດຫຼານຕິ? ລູກຫຼານຕິ? ເປັນລູກຫຼານແລ້ວນີ້ ຢາກເປັນບໍ່? ຈົມເພິ່ນເນາະ ຮຽກນ້ອງໄປລະ ຮຽກນ້ອງໃຫ້ແມ່ສຸກ. ແລ້ວຢາກໄດ້ເອື້ອຍເດ້ເນາະ. ບໍ່ເອົາດອກ ເບິ່ງໂທນຳກ່ອນ ເພິ່ນເຮືອນຢູ່ຊານຊາ. ອັນຖ້າພໍ່ລາວຍ້ອງເຈົ້າອີກໄດ້ລາວວ່າ ໂອ້ ພໍ່ຊ່າງຂົນເຫຼັກເລື່ອຍນີ້ຄັກລາວວ່າ ເຂົ້າດີລາວວ່າ ເອົາຕັດໃໝ່ເຂົາດຽວໜຶ່ງ. ບ້ານນາງມາມ ເອົາໄປເລີຍ ເວົ້ານີ້ບໍ່ໄດ້ ຢ້ານວ່າຫຼັບຈຸ້ຍເລີຍຈ້ະ. ໂອ້ ແວ່ໄດ້ເຫິງແລ້ວ ເວົ້າວ່າ ຂີ້ໆ ອ້າຍ ເດ້ ມາແລ້ວສຽງລົດ ແມ່ນບໍ່? ລົດໄຖບໍ່? ມັນຊິບໍ່ຍາກບໍ່? ຄືວ່າເຮັດຊົງແບບນ້ອງອູນ້ອງອີແລ້ວ ແລ້ວ ຄັນວ່າມີອົບເສົາຕໍ່ ຕໍ່ທາງຫຼັງ ຍຳຕໍ່ທາງຫຼັງງ່າຍຈັ່ງ ເພາະຢ້ານມັນຈະມາພົ້ນບໍ່ແລ້ວ ມັນຊິ ມັນກໍພໍແຮງກັບເຂົ້າເຮັດ ຢູ່ໃສນີ້? ມາເລີຍ. ໂອ້ຍ ດຽວຫຼັບຈຸ້ຍຢູ່ບໍ່ຫີນກາວເລີຍນະ ຫິວເຂົ້າເລີຍນີ້. ຫິວເຂົ້ານີ້ ມາໄວ້ແລ້ວ ຊິຕີກັນເປັນອື່ນແລ້ວນີ້. ແລ້ວຊິຕີກັນແລ້ວບາດນີ້. ໄວ້ຖ້າກິນຊົ່ວໄກ່ເນາະ. ໂອເຄ ຮອດແລ້ວເພິ່ນວ່າ ມາ ໃຜກໍມີແຕ່ອອກລົດໄຖໃໝ່. ໂອ້ຍ ອ້າຍກໍວ່າຊິອອກໃໝ່ຢູ່ ຄິດເອົາ ເລກ ອອກແລ້ວເຮົາ ອອກແລ້ວບໍ່? ຣີໂວ ຣີເວອອກໝົດແລ້ວ. ບໍ່ ຕະກີ້ມີຢູ່ໃນຄວາມຄິດ ດຽວນີ້ອອກໝົດແລ້ວ. ອອກຍັງ ອອກແຕ່ລູກໃໝ່ເລີຍພໍ່. ອອກ ອອກແຕ່ຄວາມຄິດຫັ້ນນະ ເມື່ອກີ້ເຄີຍເຮັດໄດ້ພຸ້ນນະ ຄວາມຄິດກໍອອກໝົດແລ້ວ. ຢ່າແລ້ວ ເນາະພີ່ນ້ອງ ມີແຕ່ວ່າຖ້າຟັງເບິ່ງນຳທາງນ້ອງພັດໄຊເພິ່ນແຫຼະພີ່ນ້ອງ ເລື່ອງຊຸມເລື່ອງເສົາກໍໄດ້ ວ່າຊິເຮັດແບບໃດ ແຕ່ຖ້າວ່າຄືເພິ່ນຊື້ເສົາເພີ່ມ ກໍແມ່ນທາງພໍ່ຊ່າງລາວກໍຊິເຮັດໂຕເຮືອນໃຫຍ່ນີ້ຖ້າ ກໍແລ່ນຂຶ້ນອີກແລ້ວແມ່ນບໍ່ພໍ່ຊ່າງ? ເອີຍ ລົງຫຼຸມໄດ້ ແລ່ນຂຶ້ນອີກບາດນີ້ ມັນກໍຢູ່ເທິງນີ້ ມັນກໍສູງຂຶ້ນອີກ. ແຕ່ວ່າຄືເພິ່ນຊິຊື້ເພີ່ມນີ້ ແມ່ນລາວຊິໃສ່ເສົາດັງເລີຍນະບາດນີ້ ໂຕນີ້ ລາວຊິໃສ່ເສົາດັງໄວ້ ກໍແລ່ນເສັ້ນໄມ້ໄວ້ເລີຍ ບັດເສົາມາອີກສາມເສົາກໍແມ່ນເຮັດກະເທີບລົງມາບາດນີ້ ຈົບພີ່ນ້ອງເນາະ. ຖ້າວ່າຄືຊິເກາະທາງຫຼັງ ແລ້ວແມ່ນໃສ່ເສົາດັງຢູ່ພຸ້ນ ແລະ ອັນກະເທີບຢູ່ພີ້. ໄປຊະ ເວລາກໍໄດ້ລະພີ່ນ້ອງເອີຍ. ເອົາ ເບິ່ງຫັ້ນ ເບິ່ງແນວຢູ່ແນວກິນກ່ອນເດີ ຂໍຜ່ານໜ້າຜ່ານຕາແດ່. ໂອ້ຍ ເບິ່ງຫັ້ນນ້ອຍ ເປີດເບິ່ງດູຫັ້ນ ເມນູເກົ່າບໍ່ນີ້? ໃໝ່ແຕ່ວ່າ ໂອ້ ໂຕ ໂອ້ ໃສ່ປາຄໍ່ມາອີກບາດ. ປາຄໍ່ໃຫຍ່. ປາຄໍ່ໃຫຍ່ບໍ່? ຊ່ຳບໍ່ແຂນນີ້? ໂອ້ ກວ່າ. ກວ່າອີກ. ໂອ້ຍ ຊ່ຳບໍ່ນີ້? ກວ່າ. ຊ່ຳບໍ່ແຂນພໍ່ຍາວນີ້? ກວ່າ. ໂອ້ ເນາະ ເອົາຊະ ສູ້ບໍ່ໄດ້ລະ ຊະເວົ້າຊະ. ເອົາ ໂອເຄພີ່ນ້ອງ ພັກຜ່ອນກ່ອນຈັກໜ່ອຍເນາະ. ໂອ້ ແຕ່ວ່າຄລິບນ້ອງນິວກັບນ້ອງນ້ອຍຍາດອຶ່ງກັນວານນີ້ ໂອ້ FC ຖືກໃຈຫຼາຍເພິ່ນວ່າເນາະ ຄັກ. ຈັກຊິໃຫ້ລາວຍາດກັນຫຍັງອີກບາດນີ້ ຫຼືວ່າຊິໃຫ້ນ້ອງນິວຫາມນ້ອງນ້ອຍລົງຂີ້ຕົມບໍ່ມື້ນີ້ເນາະ? ຍອມເດີ. ຕ່ຳລົງຫັ້ນເນາະ. ເຮັດໃຫ້ນະນ້ອຍ ນ້ອຍ ນ້ອຍເຮັດໃຫ້ອ້າຍເດີ ເດີ ລົງຂີ້ຕົມເດີ ລົງບໍ່ແລງເນາະ ແມບເລີຍ ປາດ ໂອເຄ ໂອເຄ ຖ້າລໍເບິ່ງເດີ. ນ້ອງນ້ອຍເພິ່ນວ່າເພິ່ນຊິລົງແມບຂີ້ຕົມພີ່ນ້ອງເອີຍ. ສະບາຍດີພີ່ນ້ອງ ມາຢອກມາຫົວກັນເດີ ບາຍບາຍ.